ເວົ້າຄ່ອຍໆກໍໄດ້ມື້ນີ້ ເພາະວ່າຫຍັງກໍເຮົາຊະນະແລ້ວ ເຮົາຊະນະ ເວົ້າຄ່ອຍໆກໍໄດ້. ຕອນຊະນະເວົ້າຫຍັງກໍຄືເນາະອາຈານເນາະ. ແມ່ນໆ ເປັນຈັ່ງໃດອາຈານປົດລັອກໄດ້ມື້ນີ້? ກໍຮູ້ສຶກພູມໃຈກັບລູກທີມເນາະ ທີ່ວ່າສົມທີ່ວ່າທຸ່ມເທ ທີ່ວ່າຝຶກຊ້ອມມາຕະຫຼອດເນາະ. ອ້າຍນ້ອງກໍທຸ່ມເທ ຫຼັງຈາກທີ່ວ່າເສຍສອງນັດ ເຮົາກໍແກ້ຈຸດອ່ອນທຸກຈຸດທີ່ເຮົາອ່ອນເນາະ. ແຕ່ວ່າເກມມື້ນີ້ຖືວ່າແມນຢູເຮົາຊະນະ ກໍຍັງມີບາງຈຸດທີ່ເຮົາຕ້ອງໄດ້ແກ້ເນາະ ທີ່ເຮົາຕ້ອງໄດ້ສຶກສາ. ຖືວ່າເຮົາຊະນະຢູ່ໃນສະໜາມເຮົາເອງເນາະ. ແມ່ນ ແຕ່ວ່ານອກສະໜາມເຮົາຍັງບໍ່ທັນຊະນະ ນອກເດີ່ນເຮົານີ້ເນາະ. ແມ່ນ ເພາະວ່າຕ້ອງໄດ້ໄປແກ້ລັອກໂຕນີ້ເດີ. ແມ່ນ ແກ້ລັອກ ເພາະວ່າເມືອງຄົງເຮົາກໍກຳລັງ ຄືເອີ້ນວ່າກຳລັງຟື້ນຟູເນາະ. ຖ້າເຮົາມີການເຄື່ອນໄຫວຕະຫຼອດກໍຊິໂອເຄກວ່ານີ້. ເພາະຊ່ວງນີ້ເຮົາຢູ່ໃນຊ່ວງຟື້ນຟູ ເຮົາຈະດຶງນັກກິລາເຮົາກັບຄືນມາສູ່ສະໜາມ. ເພາະວ່າຕາມທີ່ເຮົາໄປເລາະຖາມເບິ່ງນີ້ ເຂົາວ່ານັກກິລາສ່ວນໃຫຍ່ນີ້ບໍ່ຄ່ອຍໄດ້ເຕະບານຄືເກົ່າແລ້ວ. ແມ່ນ ແຕ່ວ່ານັກກິລານີ້ມັນຫຼາຍຢູ່ແລ້ວເດ້ ເມືອງຄົງມັນຫຼາຍ. ແມ່ນ ຫຼາຍ ແຕ່ວ່າເວທີມັນໜ້ອຍ. ແມ່ນບໍ່ອາຈານ? ແມ່ນ ເວທີມັນໜ້ອຍ ເວທີມັນໜ້ອຍ. ເອົາ ຕອນນີ້ຖືວ່າເປັນເບິດທຸກຢ່າງປະກອບກັນເນາະ ທັງຄະນະນຳ ທັງກອງຊົມກອງເຊຍເຕັມສະໜາມ. ແມ່ນໆ ມື້ນີ້ນີ້ເປັນ ຄືຂ້ອຍເວົ້າ ມື້ນີ້ກົດດັນໜັກເດ້. ແມ່ນ ກົດດັນ ກົດດັນນະ ກົດດັນ. ແຕ່ວ່າເຮັດຫຍັງ ເພາະວ່າເຮົາ ຄະນະນຳກໍເຕັມ ຄະນະນຳກໍເຕັມແລ້ວ ເຮົາກໍເສຍມາສອງນັດ ເຮົາເສຍບໍ່ໄດ້ ເສຍສອງນັດ ແລ້ວກໍຍັງອີກກອງເຊຍເຕັມສະໜາມ ເຕັມສະໜາມ. ແມ່ນໆ ທີ່ຈິງແລ້ວມື້ນີ້ນີ້ ມື້ນີ້ຕັດຂໍ້ສູ້ແລ້ວ ຈະໄດ້ກໍຕ້ອງຊະນະເນາະອາຈານ. ຕັດຂໍ້ສູ້ ແຕ່ວ່ານັກກິລາເຕະບໍ່ເຂົ້າເລີຍ ລອຍຄາເລີຍ. ໂອ້ ເຂົ້າໃຈອາຈານ ເຂົ້າໃຈອາຈານ ເພາະວ່າຄວາມກົດດັນຂອງໂຄດ ແມ່ນ ເອີ້ນວ່າກອງເຊຍຫັ້ນນະ ກົດດັນສ່ຳໜຶ່ງເດ້ ໂຄດນີ້ກົດດັນສ່ຳໜຶ່ງ ເຮົາກົດດັນສ່ຳນີ້ ຄະນະນຳເພິ່ນແຮງກົດດັນ ເພາະວ່າເພິ່ນກໍໄປເຊຍເຮົາທຸກນັດ ບໍ່ທຳມະດາເດ້. ກໍຍອມຮັບເນາະ ທັງ ແລ້ວກໍຊົມເຊີຍທາງຄະນະນຳເມືອງຄົງເຊໂດນເນາະ ທີ່ວ່າເພິ່ນເຫັນໄດ້ຄວາມສຳຄັນຂອງກິລາບານເຕະເນາະ ແຕ່ວ່າຕັດສິນໃຈສົ່ງເຂົ້າເພື່ອດຶງນັກກິລາເຂົ້າມາສູ່ການແຂ່ງຂັນໃຫ້ໄດ້ນະ. ເພິ່ນວ່າຊິເປັນຫຍັງກໍຕາມແຕ່ ແຕ່ເຮົາຕ້ອງໄດ້ສົ່ງເຂົ້າ ເພິ່ນວ່າ ກໍປະຕິບັດຕາມເພິ່ນ. ຫຼັງຈາກທີ່ຂ້າພະເຈົ້າລົງມາແຕ່ວຽງກໍເຮັດເລີຍ. ທຳອິດກໍວ່າຊິຖອນນະເນາະ ວ່າບໍ່ໄຫວນະເນາະ. ຫຼາຍຄົນຊິບໍ່ຮູ້ເນາະ ການສົ່ງເຂົ້າແຂ່ງຂັນນີ້ນະ ມັນໃຊ້ງົບປະມານ ໃຊ້ຄຳວ່າຫຼາຍແຫຼະ ຫຼາຍ ຫຼາຍ ແຕ່ມັນມີແຕ່ຈ່າຍ ມັນບໍ່ໄດ້ມີໄດ້ເດ້. ແມ່ນ ຫຼາຍຄົນວ່າມັນຊິໄດ້ບໍ່ມີ ມັນໄດ້ ມັນມີແຕ່ຈ່າຍ ຈ່າຍ ແຕ່ວ່າໂຕທີ່ມັນໄດ້ ມັນໄດ້ສັງຄົມ. ແມ່ນ ສັງຄົມໝາຍຄວາມວ່າ ລູກຫຼານເຮົາປັດຈຸບັນມັນເລີ່ມ ເຂົາເອີ້ນວ່າມັນບໍ່ມີບ່ອນສະແດງອອກເນາະ. ແມ່ນ ມັນກໍຊິໄປທົ່ວທີບທົ່ວແດນແດ່. ຖ້າມີເວທີສະແດງອອກແບບນີ້ ມັນກໍເຕົ້າໂຮມກັນໄດ້ ເຕົ້າໂຮມກັບຂຶ້ນມາໄດ້. ເຮົາໄປສຳພາດເນາະ ມີຜູ້ເຖົ້າແມ່ຍາຍນັ່ງຢູ່ຂ້າງສະໜາມ ຈູງລູກຈູງຫຼານມາເຊຍເມືອງຄົງເຊໂດນເນາະ. ທີ່ຈິງນະອ້າຍ ຖ້າເປັນຖືກມື້ວັນເສົາເນາະ ຍອມຮັບເລີຍຄົນຈະເຕັມເລີຍ. ວັນເສົາ ເຕັມສະໜາມ. ເມືອງຄົງເປັນທີ່ວ່າ ເປັນເມືອງທີ່ວ່າມັກການເຕະບານ ມັກຊົມມັກເຊຍ. ເຮົາຄິດວ່າຫຼາຍແລ້ວນີ້ ຫາກຂ້ອຍກໍຍອມຮັບວ່າບໍ່ຫຼາຍເທົ່າປີ 2022. ແມ່ນ ຍ້ອນຕອນນັ້ນເຮົາຈັດວັນເສົາ. ໂອ້ ມັນມີສ່ວນແມ່ນບໍ່? ວັນເສົາ. ແມ່ນໆ ວັນເສົາ ເພາະວ່າຖືກວັນອາທິດ ຄືຖືກບ່າຍ 3 ເນາະ. ສ່ວນໃຫຍ່ຄົນເຮົາເຮັດວຽກຕ່າງແຂວງ ເພື່ອເດີນທາງກັບກ່ອນ. ໂອ້ ແມ່ນໆ ບາງຄົນກໍຢູ່ສະຫວັນ ຢູ່ປາກເຊ ຢູ່ຫຍັງ ກໍເອີ້ນວ່າຢູ່ຕ່າງເມືອງຕ່າງແຂວງ. ແມ່ນໆ ແລ້ວກໍຊ່ວງນີ້ເປັນຊ່ວງພັກຮຽນ ຖ້າຖືກຊ່ວງຮຽນແຮງຫຼາຍອ້າຍ. ໂອ້ ແປວ່າມັນມີສອງສາມເງື່ອນໄຂ ຖ້າ ເພາະວ່າ 2022 ເຮົາຈື່ໄດ້ນີ້ມັນເຕັມ ເຕັມ ມັນເຕັມ. ໂອ້ ແປວ່າຂະໜາດນີ້ຍັງຫຼາຍແລ້ວເນາະ. ແມ່ນ ກໍແປວ່າຊົມເຊີຍທາງເມືອງຄົງ ການຈັດການແຂ່ງຂັນຄັ້ງນີ້ ຄິດວ່າເປັນຈຸດດີ ເປັນການເປີດປະກາຍໃຫ້ກັບເມືອງເຮົາອີກເທື່ອໜຶ່ງເນາະ. ຫຼັງຈາກທີ່ມິດງຽບໄປດົນ ກໍຄິດວ່າທາງຄະນະນຳເມືອງ ທັງນັກທຸລະກິດເມືອງ ອັນນີ້ຂາດບໍ່ໄດ້ອີ່ຫຼີເນາະ. ນັກທຸລະກິດເມືອງ ກະຜູ້ເລັກຜູ້ນ້ອຍ ເພາະວ່າມັນມີຄ່າໃຊ້ຈ່າຍເນາະ. ແມ່ນ ເວົ້າ ເຮົາຊິໄປແຕ່ຄະນະນຳເພິ່ນກໍຄືຮູ້ເນາະ ມັນກໍຊິຫຍຸ້ງຍາກຢູ່ແລ້ວ ຄັນມັນບໍ່ມີຜູ້ປະກອບສ່ວນນຳກັນ. ແມ່ນໆ ທຸລະກິດເຮົາກໍເຫັນຫຼາຍຄົນເນາະ ພີ່ນ້ອງເພິ່ນກໍມາຊ່ວຍກັນ. ສ່ວນໃຫຍ່ແລ້ວກໍເຊີນແຂກທີ່ວ່າເຄີຍສະໜັບສະໜູນ ກໍເຊີນເພິ່ນມາຮ່ວມມາຊົມ ຜູ້ມີຄວາມມັກເນາະ ສົນໃຈເນາະ. ແລ້ວກໍຜູ້ເປັນທຸລະກິດກໍຮ່ວມອັນໜຶ່ງ ແມ່ນ ຜູ້ບໍ່ຮ່ວມທຸລະກິດກໍຮ່ວມເຫື່ອຮ່ວມແຮງແນ່ນອນ ເບິ່ງແຕ້ມເສັ້ນແຕ້ມຫຍັງນີ້ເນາະ. ຫຼາຍຄົນຫຼາຍສ່ວນບໍ່ອາຈານ? ຕອນນີ້ກໍແມ່ນສ່ວນໃຫຍ່ດຽວນີ້ເພິ່ນຢາກເຮັດນັກສຶກສາ ເພິ່ນມີບົດບາດຄືເດີມ ກໍນັກສຶກສາເພິ່ນເປັນຄົນ ໝາຍຄວາມວ່າທາງສຶກສາເພິ່ນກໍ ຈັດແຈງ. ຖືວ່າກໍຕ້ອງຊົມເຊີຍທາງຄະນະນຳ ທັງສຶກສາທັງຫຍັງເນາະ ຊ່ວຍກັນເນາະ. ແຕ່ວ່າມື້ນີ້ເຮົາເຫັນເນາະ ມີເນັດໄອດອລມາຂອງສາລະວັດ ຂອງເມືອງຄົງເຮົາ. ແມ່ນໆໆ ເອົາເນາະ ກໍອັນນີ້ທັງບ່າວນ້ອຍ ທັງດຸມອິນລາວນຳ. ແຕ່ວ່າຂ້ອຍກໍຊົມເຊີຍເພິ່ນວ່າ ຕາມລົມກັບເຂົາເຈົ້າເນາະ ເຂົາວ່າ ຂ້ອຍເຮັດໂຕນີ້ ຂ້ອຍກໍສົ່ງເສີມໂຕນີ້. ແມ່ນ ຜູ້ນີ້ໃສ່ ຜູ້ນີ້ປະກອບເຫື່ອແຮງ ຜູ້ນີ້ປະກອບທຶນ ຜູ້ນີ້ປະກອບໂຕະ ປະກອບຕັ່ງ ປະກອບນ້ຳ. ເຈົ້າ ປະກອບກັນແນວລະເລັກລະນ້ອຍ ມັນກໍເກີດຂຶ້ນມາແບບນີ້ ແບບດຽວກັບຄຳບູຮານເກົ່າເນາະ. ເນາະ ໄມ້ລຳດຽວເຮົາມົວບໍ່ຄວາຍເນາະ ໄຟບໍ່ພ້ອມແປງບ້ານບໍ່ເຮືອນ ຄົນເຮົາຫຼາຍຄົນສາມັກຄີກັນເຮັດຫຍັງມັນກໍເກີດຂຶ້ນ. ໂອ້ ໂອ້ ໂຕນີ້ຊົມເຊີຍ ເພາະວ່າມື້ນີ້ເຮົາກໍເຫັນໄດ້ວ່າ ລົມກັບບ່າວນ້ອຍ ລົມກັບນັ້ນກໍບອກວ່າ ເຮົາເປັນມີເດຍ ເຮົາເປັນຄຣີເອເຕີ ເຮົາກໍມາສ້າງສີສັນໃນສະໜາມ ບັນທຶກພາບໄປ ໄປລົງໄປຂ່າວຊ່ວຍເພິ່ນ. ເຈົ້າ. ສຶກສາເພິ່ນກໍຮັບຜິດຊອບຂອງເພິ່ນ ໂດຍ ເມືອງເພິ່ນກໍຮັບຜິດຊອບຂອງເພິ່ນ ນັກທຸລະກິດມື້ນີ້ກໍມາຮ່ວມຮັບຜິດຊອບຂອງເພິ່ນ. ແມ່ນໆ ຜູ້ຊ່ວຍເຮົາກໍບັກຫຼາຍໆເລີຍເນາະ. ແມ່ນ ທັງທີ່ວ່າຫຼາຍຄົນກໍຊິບໍ່ມີຊື່ໃນຫັ້ນ ແຕ່ວ່າມາເຕະຢູ່ບ້ານເພິ່ນ ເພິ່ນກໍເອີ້ນວ່າມາຊ່ວຍກັນວ່າຊັ້ນຊະ. ແມ່ນໆ ບໍ່ ແລ້ວຄວາມໝາຍຂອງອ້າຍຢາກເວົ້າໝາຍຄວາມວ່າ ມາເຕະຢູ່ບ້ານເຂົາ ແມ່ນ ແລ້ວບໍ່ມີຊື່ ຂ້ອຍກໍຍ່າງຫາ ຂ້ອຍກໍຊ່ວຍຟຣີໆ. ແມ່ນໆ ເນາະ. ແມ່ນ ອັນນີ້ກໍຖືວ່າເປັນແບບຢ່າງອັນໜຶ່ງເລີຍເຈົ້າ. ຊົມເຊີຍເດີ ຂໍໃຫ້ຮັກສາມູນເຊື້ອ ແລະ ເຊື່ອວ່າເມືອງຄົງເຮົາຈະມີບົດບາດກ້າວໄປອີກຂັ້ນໜຶ່ງໃນເລື່ອງກິລາເນາະ ເພາະວ່າສົ່ງເສີມດຶງດູດລູກຫຼານເຮົາໃຫ້ມາຫຼິ້ນກິລາ ຫ່າງໄກຢາເສບຕິດເນາະ. ເຈົ້າ ເຈົ້າ. ຊົມເຊີຍອາຈານເນາະ ທີ່ເປັນຫົວຫຼັກຫົວແຮງອີກອັນໜຶ່ງ. ຂອບໃຈ ຂອບໃຈອາຈານ.